ອັນນີ້ສາຍກຸງເທບ ນະຄອນຫຼວງວຽງຈັນກຳລັງມາຮອດ. ໂອ້ ບໍ່ໄດ້ມາດົນລະ. ອັນນີ້ແມ່ນຕະຫຼາດເຊົ້າເນາະ ຊັ້ນ 2 ຊັ້ນ 3. ຄິວລົດເມດ່ວນເພິ່ນກະເຮັດສຳເລັດຮຽບຮ້ອຍແລ້ວ. ດົນໆມາກະເພີ່ມເຕີມໄປເລື້ອຍ ເຫັນອັນໃໝ່ໆແຕກຕ່າງໄປເລື້ອຍເນາະ. ດົນໆເຂົ້າມາທັງເທື່ອ. ອັນນີ້ກະຄິວລົດເມ. ອັນນີ້ຄິວລົດສອງແຖວທ່າງ່ອນ ຈະຈອດຢູ່ທາງດ້ານນີ້ເນາະ ທາງດ້ານໜ້າຂອງສະຖານີລົດເມນະຄອນຫຼວງວຽງຈັນ ຄືດ້ານໃນຫັ້ນ. ມາທາງດ້ານນີ້ກະ ອັນທີ່ເພິ່ນວ່າຄິວລົດເມດ່ວນ ເພິ່ນກະສ້າງສຳເລັດຮຽບຮ້ອຍແລ້ວເດ້ນີ້ ລໍແຕ່ເວລາເປີດ. ນີ້ປ້າຍສະຖານີລົດເມຢູ່ທາງດ້ານນີ້ເນາະ ສະຖານີລົດເມນະຄອນຫຼວງວຽງຈັນ ທາງດ້ານເຂົ້າດ້ານອອກ ດ້ານເຂົ້າທາງດ້ານນີ້ເນາະ ອອກຈະໄປອີກດ້ານຟາກໜຶ່ງ. ມາທ່ຽວຊົມເບິ່ງອັນພາຍໃນວຽງ ພີ່ນ້ອງ ນະຄອນຫຼວງ. ອັນນີ້ຄິວລົດເມເພິ່ນກຳລັງສ້າງໃໝ່. ອັນນີ້ຄືຈຸດຂາຍປີ້ ຖືວ່າເຮັດຮຽບຮ້ອຍແລ້ວ ລໍແຕ່ເວລາເປີດລົດແລ່ນເທົ່ານັ້ນ. ໂອ້ ກະຖືວ່າກວ້າງຂວາງພໍສົມຄວນເດ້. ຫຼັງຄາເພິ່ນກະເຮັດຈົບເຈືອ. ອັນນີ້ຄືຊິແມ່ນບ່ອນຜູ້ໂດຍສານມານັ່ງ ຈະເຮັດແຕ່ສ່ຳນີ້ເນາະ. ເພິ່ນຈະເຮັດເປັນລະບຽງ. ເດືອນ 3 ປີ 2025 ມາເລາະຫຼິ້ນຢູ່ໃນເມືອງມື້ນີ້ນະ ເລາະເບິ່ງຢູ່ເຂດຕະຫຼາດເຊົ້າ. ທາງດ້ານໜ້າທີ່ເຮົາເຫັນຄືຕະຫຼາດເຊົ້າ. ກຸງເທບວຽງຈັນກຳລັງມາຮອດ ສຳລັບຄິວລົດ ສະຖານີລົດເມວຽງຈັນ. ອັນນີ້ສາຍກຸງເທບ ນະຄອນຫຼວງວຽງຈັນກຳລັງມາຮອດ. ສຳລັບຄິວລົດເມກະຊິຢູ່ປະມານນີ້ພີ່ນ້ອງ ຢູ່ໃນຕົວນະຄອນຫຼວງ ຕະຫຼາດເຊົ້າເນາະ ຄິວລົດ ສະຖານີລົດເມ. ອັນນີ້ຄືດ້ານຫຼັງ ລົດເຂົ້າມາຈອດທາງດ້ານຫຼັງ ແລ້ວໃຫ້ຜູ້ໂດຍສານລົງ. ຜູ້ໂດຍສານມາຈາກກຸງເທບ. ກໍຍັງຢູ່ໃນລະຫວ່າງການສ້ອມກໍ່ສ້າງເພີ່ມເຕີມບໍ່ທັນແລ້ວ. ເສົານີ້ເພິ່ນກໍເອົາທາສີໄວ້ຊະກ່ອນ. ກໍຈະຢູ່ປະມານນີ້. ດຽວເຮົາຈະຍ່າງສາກໆໄປພາຍໃນຄິວສະຖານີລົດເມຂອງເພິ່ນອີກເທື່ອໜຶ່ງກ່ອນ. ໂອ້ ອັນນີ້ລົດເມສາຍທ່າງ່ອນເນາະ. ຕົວນີ້ຄືສາຍທ່າງ່ອນ ສາຍ 23 ທ່າງ່ອນ ກໍຈະມາຈອດຢູ່ຈຸດນີ້. ດຽວເຮົາຈະຍ່າງອ້ອມພົ້ນໄປທາງດ້ານໜ້າ. ບໍ່ໄດ້ມາດົນລະ ເອົາພາບຄິວລົດໃນປັດຈຸບັນມາໃຫ້ເບິ່ງພີ່ນ້ອງ. ປີ 2025 ຂອງເດືອນ 3. ຮູ້ສຶກວ່າເພິ່ນຈະເຮັດຂັ້ນໄດຂຶ້ນໄປທາງດ້ານບົນ. ດຽວເຮົາຈະລອງຂຶ້ນໄປເບິ່ງກ່ອນວ່າເພິ່ນຈະໃຫ້ຂຶ້ນບໍ່. ໂພນຕ້ອງ ດົງໂດກ ດົງໂດກ ສີໄຄ ຄິວລົດສາຍເໜືອ. ດຽວເຮົາຈະຂຶ້ນໄປເບິ່ງດູ ບໍ່ເຄີຍໄດ້ຂຶ້ນໄປຈັກເທື່ອ. ຕອນນັ້ນບໍ່ທັນໄດ້ເຮັດຂັ້ນໄດເນາະ ບັດນີ້ເພິ່ນເຮັດຂັ້ນໄດໄວ້ ດຽວເຮົາຈະຂຶ້ນໄປເບິ່ງວ່າຢູ່ທາງຊັ້ນບົນເພິ່ນຈະເຮັດອັນໃດແດ່. ກໍຍັງຂຶ້ນມາຊັ້ນສອງ ກະບໍ່ທັນໄດ້ມີຫຍັງເນາະ. ເພິ່ນກໍເຮັດລະບຽງ ເຮັດຜະໜັງອ້ອມສຳລັບຊັ້ນສອງ. ໂອ້ ເພິ່ນຈະມີຂຶ້ນຂັ້ນໄດຂຶ້ນອີກຊັ້ນສາມ. ດຽວເຮົາຈະຂຶ້ນໄປເບິ່ງດູວ່າຊັ້ນສາມເພິ່ນມີອັນໃດອີກ. ສຳລັບຊັ້ນສອງນີ້ ມາຈຸດນີ້ເພິ່ນກໍຈະ ສ່ວນຟາກນັ້ນກໍຈະຂຶ້ນອີກຂັ້ນໄດໜຶ່ງມັ້ງ ຈະມີຂັ້ນໄດຂຶ້ນອີກຟາກນັ້ນເນາະ ຈະບໍ່ສາມາດຈອຍກັນໄດ້. ດຽວເຮົາຈະຂຶ້ນໄປເບິ່ງຊັ້ນສາມອີກແປັບໜຶ່ງ. ໂອ້ ເຮັດເປັນຂັ້ນໄດເຫຼັກຄັກແນ່. ສຳລັບຊັ້ນສາມນີ້ກໍຈະເປັນດາດຟ້າເລີຍມັ້ງ. ໂອ້ ແມ່ນແທ້ ເປັນດາດຟ້າເລີຍພີ່ນ້ອງເອີຍ. ໂອ້ໂຫ ຖ້າຫາກວ່າສູງກວ່ານີ້ນີ້ອາດຈະສວຍງາມຊົມວິວ ແຕ່ນີ້ຢາກຕ່ຳໄປໜ້ອຍໜຶ່ງ. ສຳລັບຊັ້ນສາມເປັນດາດຟ້າ. ໂອ້ ຕຶກຫຼັງນັ້ນກະສູງພໍສົມຄວນເດ້ນີ້. ຈຸດນີ້ທີ່ເຮົາຍ່າງເຂົ້າມາເມື່ອກີ້ນີ້ເນາະ. ໃນບໍລິເວນນີ້ກໍຖືວ່າເພິ່ນກຳລັງປຸກສ້າງ ບໍ່ທັນໄດ້ສຳເລັດເທື່ອ. ຈະເປັນໂຊນຂອງຕະຫຼາດຂົວດິນ ຈຸດທີ່ເພິ່ນກຳລັງສ້າງຢູ່ເນາະ. ດຽວເຮົາໄປເບິ່ງອີກຟາກຝັ່ງໜຶ່ງ. ປະທຸມມາ ນ້ຳດື່ມ. ໂອ້ ຢາກເປັນໝອກໆ ເປັນເຟືອຈັ່ງໃດດອກມື້ນີ້ນະ. ຮ້ອນຢູ່ດີໆ ເຂົ້າກັບຄືນມາໜາວຄືນ ພີ່ນ້ອງເອີຍ. ສ່ວນນີ້ຈະເປັນທາງດ້ານອອກຈາກສະຖານີລົດເມ ຈະເປັນທາງອອກ. ເພິ່ນກໍເຮັດເປັນລະບຽງຮາວເຫຼັກອ້ອມຮອບເລີຍເນາະ ສຳລັບຊັ້ນດາດຟ້າຂອງເພິ່ນ. ແລ້ວກໍຈຸດໃດທີ່ວ່າເປັນປ່ອງແບບນັ້ນ ເພິ່ນກໍເອົາສັງກະສີເຮັດເປັນຫຼັງຄາ ເພື່ອບໍ່ໃຫ້ນ້ຳຫັ້ນລອດລົງໄປນັ້ນເບື້ອງລຸ່ມ. ໂອ້ ຕິບເຂົ້າໂຕນີ້ ຫ້ອງວາງສະແດງແຫ່ງຊາດລາວ. ຕິດປ້າຍບັກໃຫຍ່ເລີຍ. ຈຸດນີ້ມັນຊິເປັນປ່ອງເນາະ ເພິ່ນກໍເລີຍເຮັດຫຼັງຄາກັນ ເພື່ອບໍ່ໃຫ້ນ້ຳຝົນຕົກລົງໄປໃສ່ປ່ອງທາງດ້ານລຸ່ມ. ເພິ່ນຈະມຸງເອົາສະເພາະຈຸດນີ້ກ່ອນ ລັກສະນະວ່າແກ້ໄຂສະຖານະການໄປກ່ອນ. ທາງດ້ານນີ້ກໍບໍ່ມີຫຍັງເນາະ ມີແຕ່ດຽວເຮົາຈະກັບຄືນລົງທາງເກົ່າ ລົງທາງເດີມ. ສ່ວນດ້ານນີ້ກໍເປັນທີ່ເຮົາຍ່າງເຂົ້າມາໃນທຳອິດຫັ້ນເນາະ ຈະເປັນທາງດ້ານເຂົ້າ ທາງເຂົ້າຂອງລົດເມແຕ່ລະສາຍຈະມາເຂົ້າທາງນີ້. ດ້ານໜ້າກໍຈະເປັນຕຶກອາຄານສາມຊັ້ນຂອງຕະຫຼາດເຊົ້າຫັ້ນ. ຈະແມ່ນໂຕເຮົາຍ່າງຂຶ້ນມາເມື່ອກີ້ຫັ້ນ ເພິ່ນກະມຸງກະເທີບປົກ ສະເພາະຈຸດທີ່ວ່າເປັນຂັ້ນໄດຍ່າງຂຶ້ນ. ລົງໄປຫາຊັ້ນສອງ ແລ້ວກະລົງໄປສູ່ເບື້ອງລຸ່ມ ລົດເມອຸດອນວຽງຈັນ ນະຄອນຫຼວງວຽງຈັນ ກະຈອດຢູ່ນີ້ເອງ ລົດສາຍອຸດອນ. ກະລຸນາຊື້ປີ້ທີ່ເຄົາເຕີ. ອັນນີ້ກະອີກຈຸດໜຶ່ງເນາະ ກະລຸນາຊື້ປີ້ທີ່ເຄົາເຕີ ຊື້ຕົ໋ວທີ່ເຄົາເຕີ ຄືດ້ານນີ້ເນາະ ບ່ອນຊື້ປີ້. ອັນນີ້ກະບ່ອນນັ່ງລໍຖ້າ ບໍລິການຂາຍປີ້ ສຳລັບລົດແຕ່ລະສາຍ ວຽງຈັນ ໜອງຄາຍ. ວຽງຈັນ ໜອງຄາຍ ວຽງຈັນ ອຸດອນ ຈະມາຊື້ຢູ່ຈຸດນີ້ເນາະ. ສຳລັບລົດໄທລາວເພິ່ນຈະມາຊື້ຢູ່ຈຸດນີ້.